ພາກພູມໃຈທີ່ສຸດ, ນັກຮຽນລາວກວາດລາງວັນໃຫຍ່ການແຂ່ງຂັນຫຸ່ນຍົນໜຸ່ມນານາຊາດທີ່ເສີນເຈິ້ນ ສປ ຈີນ. ສະບາຍດີ, KPN Media Laos ອັບເດດຂ່າວສານ. ນັກຮຽນລາວອາຍຸພຽງ 9 ເຖິງ 16 ປີ ໄດ້ສ້າງປະຫວັດສາດໃໝ່ໃຫ້ກັບປະເທດຊາດ ດ້ວຍການຄວ້າເອົາແປດຖ້ວຍລາງວັນໃຫຍ່ ຈາກເວທີການແຂ່ງຂັນຫຸ່ນຍົນຊາວໜຸ່ມລະດັບນານາຊາດ ທີ່ມີຄູ່ແຂ່ງຈາກເຈັດປະເທດເຂົ້າຮ່ວມເກືອບ 700 ຄົນ. ນີ້ໄດ້ພິສູດໃຫ້ເຫັນວ່າ ເດັກລາວເຮົາບໍ່ໄດ້ຢືນຢູ່ໄກຈາກເທັກໂນໂລຊີໂລກ. ເສີນເຈິ້ນ ສປ ຈີນ, ເວທີການແຂ່ງຂັນຫຸ່ນຍົນຊາວໜຸ່ມນານາຊາດ International Youth Robot Competition ຄັ້ງສຳຄັນທີ່ຈັດຂຶ້ນໃນວັນທີ 20 ເຖິງ 21 ທັນວາ 2025 ທີ່ນະຄອນເສີນເຈິ້ນ ປະເທດຈີນ ໄດ້ກາຍເປັນເວທີພິສູດຝີມືຂອງເດັກນ້ອຍລາວ ທີ່ສາມາດໄປແຂ່ງຂັນກັບນັກຮຽນຈາກຫຼາຍປະເທດ ແລະ ກັບຄືນມາດ້ວຍລາງວັນອັນເປັນກຽດຕິຍົດ. ການແຂ່ງຂັນທີ່ຈັດໂດຍ My Robot Time ເສີນເຈິ້ນ ໃນຄັ້ງນີ້ ໄດ້ຮັບການເຂົ້າຮ່ວມຈາກນັກຮຽນກວ່າ 700 ຄົນຈາກເຈັດປະເທດ ປະກອບມີ ຈີນ ເຈົ້າພາບ, ສ ເກົາຫຼີ, ອິນໂດເນເຊຍ, ມາເລເຊຍ, ໄທ, ຫວຽດນາມ ແລະ ສປປ ລາວ. ດາວເດັ່ນຈາກປະເທດລາວທີ່ສ້າງຜົນງານໜ້າຈົດຈຳ, ນ້ອງ ເອັດເວີດ ວົງສະຫວັນ ໄຟມານ ອາຍຸ 14 ປີ ຖືເປັນດາວເດັ່ນທີ່ສຸດໃນຄັ້ງນີ້ ເມື່ອສາມາດຄວ້າລາງວັນຊະນະເລີດອັນດັບໜຶ່ງໃນລາຍການ AI City Guardian ເຮັດໃຫ້ທຸງຊາດລາວຊູສູງເຖິງເວທີນານາຊາດ. ນ້ອງອານົນ ຫຼວງໂຄດ ອາຍຸ 16 ປີ ກໍບໍ່ໄດ້ນ້ອຍໜ້າ ດ້ວຍການຄວ້າລາງວັນຮອງຊະນະເລີດອັນດັບສອງໃນລາຍການ Wandering Planet ແລະ ລາງວັນຮອງຊະນະເລີດອັນດັບໜຶ່ງໃນລາຍການ Humanoid Boxing ເຊິ່ງສະແດງໃຫ້ເຫັນເຖິງຄວາມສາມາດຫຼາກຫຼາຍດ້ານ. ທີມງານເດັກນ້ອຍທີ່ສ້າງປະຫວັດສາດ. ນອກຈາກນັ້ນ, ຍັງມີທີມງານເດັກນ້ອຍອາຍຸພຽງ 9 ເຖິງ 10 ປີ ທີ່ສ້າງຜົນງານໜ້າປະທັບໃຈ. ທີມຂອງນ້ອງ ຢູເຈຈູ, ນ້ອງ ນິຣາ ທາທົງສັກ ແລະ ນ້ອງ ເໝືອນພູຂຽວ ສົມສະນາ ໄດ້ຮັບລາງວັນຮອງຊະນະເລີດອັນດັບສອງໃນລາຍການ Creative Design I Guardian Emergency Post ລວມສາມລາງວັນ. ຄູ່ຮ່ວມງານນ້ອງ ເໝືອນພູຂຽວ ສົມສະນາ ແລະ ນ້ອງ ນິຣາ ທາທົງສັກ ຍັງຄວ້າເອົາລາງວັນຮອງຊະນະເລີດອັນດັບໜຶ່ງໃນລາຍການ MRT Green Go ອີກສອງລາງວັນ. ສະຫຼຸບຜົນງານລວມຈາກນັກຮຽນລາວ, ລາງວັນຊະນະເລີດໜຶ່ງຖ້ວຍ, ລາງວັນຮອງຊະນະເລີດອັນດັບໜຶ່ງໄດ້ສາມຖ້ວຍ, ລາງວັນຮອງຊະນະເລີດອັນດັບສອງໄດ້ສີ່ຖ້ວຍ, ລວມຖ້ວຍລາງວັນທັງໝົດແປດຖ້ວຍ. ນອກຈາກນັ້ນ, ຍັງມີນັກຮຽນອີກເຈັດຄົນທີ່ໄດ້ຮັບລາງວັນຊົມເຊີຍຈາກລາຍການຕ່າງໆ ປະກອບມີ ນ້ອງ ມຸກດາວັນ ສົມສານາ, ນ້ອງ ແອລລາ ວົງສະຫວັນ ໄຟມານ, ນ້ອງ ວີຣະໄຊ ຄະທຸມພົມ, ນ້ອງ ເສນ ພະທິຫານາ ສົມສານາ, ນ້ອງ ເກບຣຽວ ມາຣິສ ມາລີເອີ, ນ້ອງ ໂຈຮັນ ມາຣິສ ມາລີເອີ ແລະ ນ້ອງ ອາລົນໄຊ ວິໄລທອງ. ຄວາມໝາຍທີ່ຍິ່ງໃຫຍ່. ຜົນສຳເລັດຄັ້ງນີ້ບໍ່ພຽງແຕ່ສະແດງໃຫ້ເຫັນເຖິງຄວາມສາມາດດ້ານວິທະຍາສາດ, ເທັກໂນໂລຊີ, ວິສະວະກຳ ແລະ ຄະນິດສາດ STEM ຂອງເດັກນ້ອຍລາວເທົ່ານັ້ນ, ແຕ່ຍັງເປັນສັນຍານທີ່ດີທີ່ສຸດວ່າ ປະເທດລາວກຳລັງກ້າວໄປສູ່ຍຸກດິຈິຕອລຢ່າງເຕັມກຳລັງ, ພ້ອມທັງເປີດໂອກາດໃຫ້ຊາວໜຸ່ມລຸ້ນໃໝ່ໄດ້ພັດທະນາທັກສະທີ່ຈຳເປັນສຳລັບອະນາຄົດ. ການຄວ້າເອົາລາງວັນຈາກເວທີການແຂ່ງຂັນສຳຄັນນີ້ ຈະເປັນແຮງບັນດານໃຈໃຫ້ແກ່ເດັກນ້ອຍລາວຄົນອື່ນໆ ໃຫ້ຕິດຕາມຄວາມຝັນ ແລະ ພິສູດໃຫ້ເຫັນວ່າ ດ້ວຍຄວາມພະຍາຍາມ, ການຝຶກຝົນ ແລະ ໂອກາດທີ່ເໝາະສົມ, ເດັກລາວກໍສາມາດຢືນເທິງເວທີໂລກໄດ້ຢ່າງພູມໃຈ. ຂໍສະແດງຄວາມຊົມເຊີຍແກ່ນ້ອງໆທຸກຄົນທີ່ໄດ້ເຮັດໃຫ້ປະເທດຊາດພູມໃຈ ແລະ ຂໍໃຫ້ນ້ອງໆສືບຕໍ່ພັດທະນາຄວາມສາມາດ ເພື່ອເປັນກຳລັງສຳຄັນໃນການພັດທະນາປະເທດຊາດຕໍ່ໄປ.